ວິທີສະໝັກໃຊ້ງານ Gmail ແລະ ວິທີການປ່ຽນລະຫັດເມວເນາະ ເວລາເຮົາລືມ. ໃຫ້ເຂົ້າມາ Google ເນາະ ຫຼື Gmail ກໍໄດ້ເນາະ ສຳລັບ Android. ຖ້າເປັນ iPhone ເນາະ ໃຫ້ໂຫຼດ Gmail ຂຶ້ນມາເນາະ ແລ້ວສາມາດສະໝັກຜ່ານ Gmail ນີ້ໄດ້ເນາະ ຫຼືວ່າເຂົ້າໄປ Safari ກໍໄດ້ເນາະ ແລ້ວໄປຕິກໃສ່ບ່ອນເສີດຫາເປັນ Google ເນາະ ແລ້ວກໍເຂົ້າ Google. ເຮົາມາເລີ່ມເລີຍເນາະ ໂຕນີ້ຈະເປັນ Android ເນາະ ໃຫ້ເຂົ້າບ່ອນ Google ເນາະ ຄລິກບ່ອນ Google ນີ້ກໍໄດ້ ປຶບ. ຫຼັງຈາກມັນຂຶ້ນມາແບບນີ້ແລ້ວເນາະ ໃຫ້ຕິກໃສ່ບ່ອນຮູບໂປຣໄຟລ໌ນີ້ເນາະ ໂຕນີ້ ປຶບ ແບບນີ້ເນາະ ແລ້ວມັນຈະຂຶ້ນມາໃຫ້ແບບນີ້ເນາະ ຖ້າວ່າເຮົາມີເມວ. ຖ້າເຮົາບໍ່ມີເມວ ມັນກໍຈະໃຫ້ເຮົາລັອກອິນເຂົ້າເລີຍ ຫຼືວ່າສ້າງເມວໃໝ່ຫັ້ນເນາະ. ແຕ່ໂຕນີ້ເຮົາຈະມາສ້າງໃໝ່ ກໍຄືຄລິກໃສ່ບ່ອນລູກສອນຊີ້ລົງນີ້ເນາະ ປຶບ ແບບນີ້. ຖ້າວ່າເຮົາມີຫຼາຍເມວແບບນີ້ເນາະ ເຮົາກໍເລື່ອນລົງລຸ່ມສຸດເນາະ ຫາຄຳວ່າເພີ່ມບັນຊີອື່ນເນາະ ຄລິກໃສ່ເພີ່ມບັນຊີອື່ນ ປຶບ. ຫຼັງຈາກນັ້ນເນາະ ຖ້າວ່າໂທລະສັບເຮົາມີລະຫັດຜ່ານບໍ ຫຼືວ່າໃສ່ສະແກນລາຍນິ້ວມື ໃຫ້ເຮົາສະແກນລາຍນິ້ວມືໄປເລີຍເນາະ ໂຕນີ້. ຫຼັງຈາກສະແກນ ຫຼືວ່າໃສ່ລະຫັດຜ່ານເຂົ້າໂທລະສັບເຮົາໄດ້ແລ້ວເນາະ ມັນຈະຂຶ້ນມາລັກສະນະແບບນີ້ເນາະ. ຖ້າເຮົາມີເມວ ເຮົາສາມາດເອົາເມວທີ່ເຮົາສ້າງ ບໍ່ວ່າຈະສ້າງໃນໂທລະສັບ ຫຼືສ້າງໃນຄອມເຄື່ອງອື່ນບໍ ແບບນີ້ເນາະ ເອົາມາພິມໃສ່ນີ້ໄດ້. ແຕ່ຖ້າເຮົາບໍ່ມີເນາະ ໃຫ້ເຮົາມາສ້າງ ໂດຍການຄລິກສ້າງບັນຊີໃໝ່ນີ້ເລີຍກໍໄດ້ເນາະ ສ້າງບັນຊີ ແລ້ວເລືອກໃສ່ສຳລັບໃຊ້ງານສ່ວນຕົວຂອງສັນກໍໄດ້ເນາະ ໂຕນີ້ ຄລິກ ແລ້ວໃສ່ຊື່ເຮົາໄປເນາະ ຕົວຢ່າງ ໃສ່ຊື່ເຮົາໄປເລີຍກໍໄດ້. ໂອເຄ ຫຼັງຈາກນັ້ນເຮົາກໍຖັດໄປເນາະ ປຶບ ແລ້ວກໍໃຫ້ເລືອກວັນເດືອນປີເກີດເຮົາໃສ່ເນາະ ຕົວຢ່າງ ເອົາໂຕນີ້ໃສ່ໄປ. ຖ້າໃສ່ຂໍ້ມູນຄົບຖ້ວນຕາມນີ້ແລ້ວເນາະ ເຮົາກໍຖັດໄປ. ແລ້ວໂຕນີ້ເນາະ ຖ້າຂໍ້ດີຂອງການຕັ້ງຊື່ນາມສະກຸນເປັນພາສາອັງກິດເນາະ ມັນຈະສ້າງຂຶ້ນໃຫ້ແບບນີ້ເນາະ. ຖ້າວ່າເຮົາໃສ່ເປັນພາສາລາວ ມັນຈະໃຫ້ເຮົາສ້າງທີ່ຢູ່ Gmail ໃໝ່ເນາະ. ແຕ່ຖ້າຄືແບບນີ້ ເຮົາໃສ່ເປັນພາສາອັງກິດເນາະ ມັນສ້າງໃຫ້ ເຮົາສາມາດເລືອກເອົາໂຕທີ່ມັນສ້າງໃຫ້ກໍໄດ້ເນາະ ຫຼືເຮົາຈະສ້າງໃໝ່ກໍແລ້ວແຕ່ກັບເຮົາຕ້ອງການເນາະ. ໂຕນີ້ ຄືໂຕນີ້ຈະເອົາໂຕທີ່ມັນສ້າງໃຫ້ເລີຍກໍໄດ້ເນາະ. ຖັດໄປເນາະ ລະຫັດຜ່ານເນາະ ໂຕນີ້ລະຫັດຜ່ານເຮົາຈະໃສ່ ຕັ້ງ ຕ້ອງມີຕົວເລກຕົວອັກສອນນຳເນາະ ແບບນີ້ ມີສັນຍະລັກນຳຍິ່ງດີເນາະ. ເຮົາສາມາດຄລິກສະແດງລະຫັດຜ່ານແບບນີ້ກໍໄດ້ ຫຼືຈະສ້ອນລະຫັດຜ່ານແບບນີ້ກໍໄດ້ເນາະ. ຕົວຢ່າງ ໂຕນີ້ຈະໃສ່ ຫຼັງຈາກໃສ່ລະຫັດຜ່ານແລ້ວເນາະ ໃຫ້ເຮົາກົດຖັດໄປເນາະ. ແລ້ວມັນຈະຂຶ້ນບອກວ່າ ຕວດສອບຂໍ້ມູນບັນຊີຂອງຄຸນເນາະ ເບິ່ງຊື່ເຮົາຕາມນີ້ເນາະ ຊື່ທີ່ຢູ່ Gmail ເຮົາຕາມນີ້ ໂອເຄ ຖັດໄປເນາະ. ແລ້ວໃຫ້ເຮົາເລື່ອນລົງມາເນາະ ອ່ານເບິ່ງຂໍ້ກຳນົດຫຍັງຕ່າງໆເນາະ. ຕອນນີ້ເຮົາກໍອ່ານເບິ່ງ ຫຼັງຈາກອ່ານເບິ່ງໂອເຄແລ້ວ ເຮົາກໍສັນຍອມຮັບເນາະ. ໂອເຄເນາະ ຖືວ່າສຳເລັດໃນການສ້າງບັນຊີ Gmail ເນາະ ຕົວນີ້ສຳເລັດແລ້ວ. ຖ້າວ່າຕໍ່ໄປເນາະ ເຮົາຢາກໄປ ຕົວຢ່າງວ່າເຮົາລືມລະຫັດເນາະ ເຮົາລືມລະຫັດເມວໄດ້ ເຮົາສາມາດໄປປ່ຽນລະຫັດເມວຂອງເມວຕົວນັ້ນໄດ້ເນາະ. ກໍຄືເຂົ້າມາຄືເກົ່ານີ້ແຫຼະເນາະ ເຂົ້າມາ ຕົວນີ້ກໍແມ່ນເຂົ້າໜ້ານີ້ຄືເກົ່າເນາະ ຄືກັບເຮົາຈະໄປສ້າງຫັ້ນແຫຼະເນາະ ຕົວນີ້. ແຕ່ເຮົາຈະບໍ່ໄປຄລິກໃສ່ບ່ອນສ້າງເມວເນາະ ໃຫ້ຄລິກໃສ່ບ່ອນຈັດການບັນຊີ Google ນີ້ເນາະ ຄລິກໃສ່ປຶບ ຕົວຢ່າງວ່າເປັນເຮົາລືມລະຫັດເນາະ ຕົວຢ່າງ ຈະລອງປ່ຽນໃຫ້ເບິ່ງເລີຍເນາະ ຕົວນີ້ ໃຫ້ເຮົາເລື່ອນເນາະ ເລື່ອນຫາຄວາມປອດໄພນີ້ເນາະ ຄລິກໃສ່ປຶບ ຫຼັງຈາກນັ້ນມັນຈະຂຶ້ນມາລັກສະນະແບບນີ້ເນາະ ໃຫ້ເຮົາເລື່ອນລົງມາຫາຄຳວ່າລະຫັດຜ່ານເນາະ ຄລິກໃສ່ປຶບ ຕົວນີ້ມັນຈະຂຶ້ນວ່າ ໃຫ້ປ້ອນລະຫັດຜ່ານເນາະ ຖ້າເຮົາລືມເນາະ ເຮົາຈະບໍ່ໄດ້ປ້ອນລະຫັດຜ່ານເນາະ ຕົວນີ້ ໃຫ້ກົດບ່ອນຫາກລືມລະຫັດຜ່ານນີ້ເນາະ, ຄລິກໃສ່ປຶບ. ຫຼັງຈາກນັ້ນເນາະ ຖ້າວ່າມັນຖາມລະຫັດລັອກໜ້າຈໍອີ່ຫຍັງ ເຮົາກໍໃສ່ໄປ, ແຕ່ຖ້າມັນບໍ່ຖາມແບບນີ້ກໍໃສ່ໄດ້ເລີຍເນາະ. ເຮົາກໍພິມລະຫັດໃໝ່ທີ່ເຮົາຕ້ອງການຕັ້ງເນາະ ໃສ່ເລີຍ. ຕົວຢ່າງວ່າຕົວນີ້ ສອງອັນນີ້ຕ້ອງໃສ່ໃຫ້ຄືກັນເນາະ, ລະຫັດຜ່ານໃໝ່ ແລ້ວກະຢືນຢັນລະຫັດຜ່ານໃໝ່ນີ້ເນາະ ໃສ່ໃຫ້ເໝືອນກັນ. ຫຼັງຈາກນັ້ນກົດປ່ຽນແປງເນາະ, ກົດປ່ຽນແປງໜຶ່ງ. ໂອເຄ ສຳເລັດເນາະ. ແຄ່ນີ້ເຮົາກໍປ່ຽນລະຫັດໄດ້ແລ້ວ, ເຮົາກໍສາມາດເອົາເມວຕົວນີ້ເນາະ ໄປລັອກອິນຢູ່ຄອມເຄື່ອງອື່ນ ຫຼືໂທລະສັບເຄື່ອງອື່ນກໍໂອເຄແລ້ວເນາະ.